ຮໂລ ສະບາຍດີຄຸນຜູ້ຊົມທຸກທ່ານເລີຍເນາະ. ມື້ນີ້ເຮົາຢູ່ໃນລາຍການ STS Channel ເນາະ. ມື້ນີ້ເຮົາກໍຢູ່ໃນເກມ Minecraft ເນາະ ເວີຊັນ 1.0.4 ເນາະ. ມື້ນີ້ເຮົາກໍຢູ່ໃນແມັບເອົາຊີວິດລອດເນາະ EP ທີ 19 ເນາະ. ໂອເຄ ແມ່ນບໍ່? EP ທີ 19 ຕົວະ ບໍ່ເປັນຫຍັງ ເຮົາຈື່ບໍ່ໄດ້ເນາະ. ໂອເຄ ມື້ນີ້ເຮົາກໍຊິມາເຮັດນາຕໍ່ເນາະ ແລ້ວຄ່ອຍເຮັດຮົ້ວໄປພ້ອມເນາະ. ໂອເຄ ເອົາຫຍັງດີ? ດຽວຂໍເຜົາກ່ອນ ອາຫານເລີ່ມໜ້ອຍເນາະ. ເຮົາເຮັດນາຍ້ອນຈັກຊິແລ້ວເນາະ. ດຽວໆ ໂອເຄ ດຽວອອນສຽງກ່ອນ ສຽງດັງພຸ້ນເນາະ ຂໍອະໄພ. ໂອເຄ ແນວຄາບກ່ອນເນາະ ວ່າໄປ ຄາບຫຍັງດີ? ອູ້ ຫີນມີຢູ່ ຈອກ ດຽວ ຄາບນີ້ ມີສອງ ໂອເຄ ຫຼາຍໆ ສ່ຳນີ້ກໍພໍ. ດຽວກິນອາຫານກ່ອນ ວ່າໄປລະ ເຮົາຫິວເນາະ. ໂອເຄ ໄປ ໄປເຮັດຕໍ່. ໂອເຄ ບໍ່ເປັນຫຍັງຕົວະ ບ່ອນນີ້ເປັນຫຍັງໄດ້ຫວາ? ສາມ ເອົາ ໜຶ່ງ ສອງ ສາມ ສີ່ ໂອເຄ ຕັກນ້ຳ ບ່ອນໃດຕໍ່ເນາະ? ເອົາເປັນບ່ອນນີ້ແລ້ວກັນ ໜຶ່ງ ສອງ ສາມ ສີ່ ເນາະ ຫ້າ ເອົາ ບໍ່ຕ້ອງໄປເຮັດຈັ່ງຊັ້ນ ບໍ່ແມ່ນເຮັດຈັ່ງຊັ້ນ. ໂອເຄ ຕໍ່ໄປກະທາງມາເລີຍເນາະ ໜຶ່ງ ສອງ ສາມ ສີ່ ໂອເຄ ໜຶ່ງ ສອງ ສາມ ສີ່ ໂອເຄ ໄດ້ຈັ່ງຊີ້ລະເນາະ ບໍ່ຮູ້ວ່າຊິໄດ້ບໍ່ເນາະ ກະບໍ່ເປັນຫຍັງ. ໂອເຄ ໜຶ່ງ ສອງ ສາມ ສີ່ ໂອເຄ ເຮັດຫຼາຍໆໂລດ ມັນອາດຈະບໍ່ເປັນລະບຽບດອກ. ເຊະ ເຊະ ແບບນີ້ ກັບບ່ອນນີ້ພ້ອມ. ໂອເຄ ເຊະ ເຊະ ໂອເຄ ໂອເຄ ແບບນີ້ ຈັ່ງຊີ້ກໍພໍເນາະ. ດຽວເຮັດຮົ້ວອ້ອມໄວ້ກ່ອນ ເປັນວັດເນາະ. ວ່າໄປເນາະ ເຮົາເຮັດຍາວພຸ້ນເນາະ ກະມັນກໍບໍ່ໄດ້ຍາວປານໃດ ແຕ່ວ່າແບບຖ້າເຮົາເຮັດຄລິບຍາວແບບ 20 ນາທີ ເຮົາຊິລົງຄລິບຊ້າເນາະ ເພາະວ່າການຕັດຕໍ່ເນາະ. ດຽວໆ ໜ້າຈະຄາບກອງຄາບເອົາໄປພຸ້ນເລີຍ. ໂອເຄ ຂຶ້ນເນາະ. ທາງເທິງກໍເຮັດບໍ່? ເຮັດທາງເທິງພ້ອມເນາະ. ມັນໜ້າຈະເຮັດບ່ອນເທິງພ້ອມ ໜ້າຈະໄດ້ຜົນຜະລິດຢູ່. ສາມ ສີ່ ໄປ ອີກລະ ເຮັດ ມັກເຮັດຈັ່ງຊີ້ຕະຫຼອດ. ໂອເຄ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ເກັບບ່ອນນີ້. ເອົາບລັອກມາ. ໂອເຄ ອອກໄປ. ໂອເຄ ທັງໄປມົ້ວເລີຍ. ຕ້ອງເຮັດໃຫຍ່ໆເນາະ ສອງ ສາມ ສີ່ ອ້າວ ນັບເລກຖືກຢູ່ບໍ່? ໂອເຄ ມາບ່ອນນີ້ ຂີບເພລະ ໄມ້ກໍໄດ້ ປູກຖິ້ມ ຖັງ. ໂອເຄ. ທຸບອອກ ແບບນີ້ ໂອເຄ ເອົາໄປແບບນີ້ເນາະທ່ານຜູ້ຊົມ. ບໍ່ຮູ້ວ່າມັນຊິໄດ້ຜົນຜະລິດຫຼາຍບໍ່ເນາະ ແຕ່ເຮົາຂໍເຮັດຈັ່ງຊີ້ກໍແລ້ວກັນ. ໂອເຄ ແບບນີ້ ອ້າວ ເປັນຫຍັງ? ໜຶ່ງ ສອງ ສາມ ອ້າວ ສາມ ສີ່ ອໍ ໝູ ເຮັດຈັ່ງໃດດີ? ໂອເຄເນາະ ດຽວເຮົາກໍເຮັດຫຍັງ ຮົ້ວອ້ອມໄວ້ເນາະ. ໂອເຄ ກ່ອງຄຳມາ ໂອເຄ ແລ້ວກໍຄຣາຟແບບນີ້ ດຽວຄຣາຟປະຕູທາງເຂົ້າກ່ອນ. ຈຶບ ອ້າວ ໄປຄຣາຟແຜ່ນຫຍັງ? ຄຣາຟຜິດເນາະ. ໂອເຄ ດຽວຖິ້ມຊະ ເສຍເຫຼັກແລ້ວລະ. ສ່ຳນີ້ກໍພໍ ດຽວຈຶ່ງມາຄຣາຟໃໝ່ ອ້ອມໄວ້ ນີ້ ນີ້ ນີ້ເນາະ. ດຽວ ເຮັດແບບນີ້ມັນກໍບໍ່ເສຍຫາຍນະ. ນີ້ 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 ເອົາບໍ່ເລິງວະ. ນີ້ ບໍ່ແມ່ນ ເຮັດແບບນີ້ເນາະ ມັນຈຶ່ງໃຫຍ່ຂຶ້ນ. ໂຫ ໂຫ ຊິເລິງບໍ່? ດຽວ ເຮັດຈັ່ງຊີ້ກໍໄດ້ຊະ ມັນໜ້າຈະເລິງຢູ່. ໂອເຄ ຂໍຄຣາຟກ່ອນ. ໂອເຄ ເລິງກ່ອນເກົ່າ. ຊີ້ ຄຣາຟຮົ້ວເນາະ. ໂອເຄ ເທົ່ານີ້ກ່ອນ. ໂອເຄ ແບບນີ້ ພໍດີ ອາດຈະໄດ້ຢູ່ເນາະ. ດຽວ ຊຶບ ໂອເຄ ວາງບ່ອນນີ້ ນີ້ ເອົາ ວາງຜິດ ຊິບຫາຍ. ໂອເຄ ວາງແບບຊ້າໆ ນີ້ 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 ປຶບ ນີ້ ແບບນີ້ ນີ້ ວາງໄປ. ໂອເຄ ດຽວທຸບອອກ ມາບັງໄວ້. ໂອ້ຍ ເປັນຫວັດ. ໂອເຄ ຄຸນຜູ້ຊົມ ໜ້າຈະອ້ອມເບິດແລ້ວເນາະ ເຮົາໜ້າຈະເຮັດອ້ອມ. ໂອເຄ ແບບນີ້ ກິນອາຫານກ່ອນ. ເວົ້າໄປເວົ້າມາແລ້ວເລີ່ມຫິວລະ. ໂອເຄ ວາງໄປ. ດຽວ ເຮົາຍັງມີຢູ່. ໄປເອົາຫຍັງກ່ອນ? ໂອ້ຍ ເອົາ ວາງຜິດ. ມີອັນນີ້ກໍໃຊ້. ໂອເຄ ວາງແບບໄວໆເລີຍ. ດຽວ ເຮັດຈັ່ງໃດດີ? ນີ້ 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 ມັນຄ່ອນຂ້າງທີ່ຈະວາງຍາກຢູ່ເນາະ. ມັນໃກ້ຊິອ້ອມແລ້ວລະເນາະ. ໂອເຄ ໂອເຄ ຂັບມາ 18 ຊິພໍຢູ່ບໍ່? ໂອເຄ 30 ມັນຈະພໍເດ້ ໃຫ້ເດົາ. ເອົາໄປທາງພຸ້ນບໍ່? ໂອ້ ທາງພຸ້ນບໍ່ໄດ້ເນາະ. ໂອເຄ ນີ້ເປັນຮົ້ວກັນເນາະ ບໍ່ໃຫ້ສັດເຂົ້າມາຢຽບຫຍັງ ຟາມຂອງເຮົາເນາະ. ໂອເຄ ກັນໄວ້. ນີ້ ສິ່ງທີ່ຍາກກໍຄືແບບບ່ອນໂນນນີ້ແຫຼະເນາະ ເຮົາບໍ່ມັກສຸດໆເລີຍ ແບບນີ້. ໂອເຄ ວາງ ດຽວເອົາ ນີ້ວ່າ ເອົາດິນເນາະ ບໍ່ແມ່ນເອົາ ວາງໄປ. ໂອເຄ ໜ້າຈະໄດ້ແລ້ວເນາະ ອ້ອມແລ້ວລະຕົວນີ້. ດຽວແປັບໜຶ່ງເດີ ອ້ອມເບິດແລ້ວຕົວະ. ໂອເຄ ກໍອ້ອມເບິດແລ້ວ ນີ້ ກັນໄວ້ກ່ອນ ນີ້ ໂອເຄ ເພື່ອຄວາມປອດໄພ. ດຽວເຂົ້າໄປທາງໃນກັນ. ຊຶບ ມັນເກີນເລີຍເນາະ ມັນບໍ່ໄດ້ຊິພໍດີຊ້ຳ. ແປັບໜຶ່ງເດີ ເປັນຫວັດເນາະ. ຄົນທີ່ພ້ອມ ເຮົາຊິເຮັດເປັນແບບໃຫ້ມັນເບິດເລີຍເນາະ ແບບນີ້ນີ້ນະ. ໂອເຄ ໜ້າຈະໄດ້ແບບນີ້ລະ. ໄປຕັກນ້ຳມາ ໃຫ້ແບບວ່າ ໂອ້ ອ້ອມເບິດເລີຍເນາະ ແບບບໍ່ໃຫ້ເຫຼືອດິນເລີຍ. ດຽວເດີ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ນີ້ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ. ໂອເຄ ໄປຕັກເອົານ້ຳກ່ອນ ເລີ່ມຫິວລະ. ຫຼອດອາຫານຂອງເຮົາເນາະ ຊິເລີຍ ທຸບອອກ ໜຶ່ງ ສອງ ດຽວ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ນີ້ ໂອເຄ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ເອົາແບບນີ້ກໍໄດ້ ທຸບໆອອກກໍໄດ້ ຕົວນັ້ນ ໂອເຄ ຈະໄດ້ແລ້ວບໍ່ນີ້? ຍັງບ່ອນໃດອີກ? ໂອເຄ ບ່ອນນີ້ກໍປະຖິ້ມໄວ້ແລ້ວກັນເນາະ. ໂອເຄ ດຽວເຮົາຂໍຄາບອັນປະຕູກ່ອນເນາະ. ຂອງຄາບເຮົາເອົາມາ ນີ້ ໂອເຄ ຄາບມາ ໂອເຄ ໜ້າຈະໄດ້ແບບນີ້ ເຮົາໝາຍສັນຍະລັກໄວ້ເນາະ. ເອົາໄມ້ເອົາ ດຽວ ບໍ່ນີ້ ບໍ່ນີ້ ກ່ອນອື່ນ ມີອັນນີ້ ວາງໄປ ແບບນີ້ ກໍໄດ້ອີກ ທ່ຽວມາ ຕູຫົວ ໂອເຄ ເປັນບ່ອນນີ້ແລ້ວກັນ. ໂອເຄ ແລ້ວກໍວາງ ຊຶບ ໂອເຄ ໂອ້ ເປັນຫວັດເນາະ ເອົາໄມ້ເປັນສັນຍະລັກ. ໂອເຄ ຕໍ່ໄປກໍເຮັດ ເອົາທັອດມາປັກເນາະ. ວ່າບໍ່ຄວນແລ່ນດີກວ່າ. ມີອາຫານບໍ່ນີ້? ຫິວອາຫານລະ. ໂອເຄ ມີຫຍັງກິນບໍ່? ໂອເຄ ບໍ່ມີຫຍັງເລີຍ. ດຽວໆ ເຂົ້າໄປຄາບເນາະ. ວ່າໄປເຮົາກໍມີຢູ່. ໂອເຄ ເອົາມາກິນ. ຕໍ່ໄປ ທັອດມາ ຄາບທັອດເນາະ. ຄາບ ໂອເຄ ຄາບທີ່ມີຢູ່ແລ້ວກັນ. ເອົານີ້ມາ ພ້ອມ. ດຽວຂໍໄປຕັດໄມ້ກ່ອນ. ຢູ່ນີ້ກໍໄດ້ຕິ. ໂອເຄ ອ້ອຍໃຫຍ່ລະ. ໂອເຄ ຕັດ. ໂອເຄ ອ້ອຍ ບັງເລີຍເນາະ. ໂອເຄ ວາງກອງຄາບໄວ້ນີ້ ຫຍ້າອອກ ມັນບັງເນາະ. ໂອເຄ ແບບນີ້ ບໍ່ເສຍຫາຍຫຍັງດອກ. ໂອເຄ ກໍປັກທັອດ ເພື່ອບໍ່ໃຫ້ຊອມບີ້ເກີດເນາະ ແລ້ວມັນກໍຈະຈະແຈ້ງອີກເນາະ ເວລາຍາມກາງຄືນເນາະ. ໂອເຄ ຕໍ່ໄປ ແບບນີ້ ນີ້ມາ ເອົາດີພ້ອມ. ໂອເຄ ດຽວຄາບກ່ອນເນາະ. ໂອເຄ ແບບນີ້ ເປັນແບບນີ້ແລ້ວກັນ ກໍວາງຈັ່ງຊີ້. ດຽວ ນີ້ມາພ້ອມ. ໂອເຄ ຊີ້ ຊີ້ ກໍທຸບນີ້ອອກ. ໂອເຄ ແລ້ວກໍປັກທັອດແບບນີ້ ເຮັດຄືເສົາໄຟເນາະ ແຕ່ມັນບໍ່ຄື. ເອົາ ບໍ່ແມ່ນວາງນີ້. ນີ້ມາ. ໂອເຄ ວາງຊີ້ ໂອເຄ ທຸບນີ້ອອກ ແລ້ວກະປັກທັອດ. ໂອເຄ ໄປແຕ່ລະບ່ອນ ແຕ່ລະບ່ອນເນາະ. ໂອເຄ ທຸບອອກ ແລ້ວກະປັກທັອດ ຊຶບ ຊຶບ. ໂອເຄ ມັນຊິບໍ່ວິນຫົວບໍ່ນີ້? ບໍ່ວິນດອກ. ໂອເຄ ຫຼົງເຮັດຜິດ. ດຽວໄປຕັກນ້ຳກ່ອນ ໄປເອົານ້ຳມາກ່ອນ. ຫຼົງເຮັດຜິດເນາະ. ໂອເຄ ຕັກນ້ຳ. ເອົາງົວມາ. ໂອເຄ ກໍ ໂອເຄ ມັນຢາກຊ້າຢູ່ເນາະ ເຮົາເຮັດກະ ຊີ້ ແບບນີ້. ໂອເຄ ເອົາ ຈະວາງທັອດເຮັດຫຍັງວະ? ແບບນີ້ ແບບນີ້. ໂອເຄ ວາງຜິດເລີຍກະ. ໂອເຄ ວາງບລັອກດິນ ກະວາງນີ້ ວາງບລັອກໄມ້ ແລ້ວກະປັກທັອດ. ໂອເຄ ບ່ອນນີ້ພ້ອມ ກະບ່ອນທີ່ຖືກ. ໄດ້ວາງອັນນີ້ ນີ້ພີ້. ໂອເຄ ເປັນວັດເນາະ. ໂອເຄ ບ່ອນນີ້ອີກ ບ່ອນນີ້ຫວາ. ໂອເຄ ປັກທັອດ. ໂອເຄ ບ່ອນນີ້ ຊຶບ ຊຶບ ບໍ່ແມ່ນອັນນີ້. ຢ່າເຮັດຜິດອີກເດ້ ຂີ້ຄ້ານໄປຕັກນ້ຳເນາະ ບໍ່ແມ່ນຫຍັງດອກ. ຊຶບ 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 ໂອເຄ ບັດນີ້ພ້ອມ ມັນຊິພໍຢູ່ບໍ່? ຂະໜາດນີ້ລະ ອອກ ແລ້ວກະປັກທັດ ຂີ່ບ່ອນນີ້ ຊຶບ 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 ກະປັກທັດ ໂອເຄ. ຖ້າທ່ານຜູ້ຊົມແບບເບື່ອຕອນນີ້ກະຂ້າມໄດ້ເນາະ ມັນກະມີແຕ່ປັກທັດແບບນີ້ເນາະ ກະຂ້າມໄດ້ເນາະ ບໍ່ເປັນຫຍັງ. ໂອເຄ ຊຶບ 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 ບ່ອນນີ້ອີກ ບ່ອນນີ້ ໂອເຄ ຊຶບ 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 ໂອເຄ ໜ້າຈະໄດ້ລະ ບ່ອນນີ້ ໂອເຄ. ບ່ອນອື່ນແລ້ວເບິດແລ້ວຕົວະ ເຫຼືອແຕ່ ໜຶ່ງ ສອງ ສາມ ສາມບ່ອນນີ້ ຢ້ານບໍ່ພໍຢູ່ ທັດນະ. ບໍ່ເປັນຫຍັງ ເອົາ ບໍ່ພໍກະດຽວໄປເອົາໃໝ່ກໍໄດ້ເນາະ. ໂອເຄ ບ່ອນນີ້ພ້ອມ. ຊຶບ ຊຶບ ທັດ ໂອ້ ຄາບເນາະ ຍັງຄິດວ່າຍັງຄາບບໍ່ໄດ້ແລ້ວເນາະ. ວາງ ຊຶບ ຊຶບ ໂອເຄ ບ່ອນນີ້ ວາງຜິດ ໂອເຄ ຊຶບ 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 ແລ້ວກະ ອືດ ຊຶບ ໂອເຄ ຕໍ່ໄປກະວາງທັດເນາະ ດຽວ ໂອເຄ ບ່ອນນີ້ເນາະ ໂອເຄ ກະວາງໄປ ຊຶບ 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 ປັກທັດອ້ອມຫົວເນາະ. ໂອເຄ ດຽວເຮົາວ່າເຮົາອອກໄປປັກດີກ່ອນບໍ່? ຊຶບ ຊຶບ ໂອເຄ ຊຶບ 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 ໂອເຄ. ຊຶບ ເຮີ້ຍ ຊຶບ ໂອເຄ ບ່ອນນີ້ ຊຶບ ຊຶບ ອ້າວ ກະບ່ອນນີ້ ຊຶບແມ ໂອເຄ ຊຶບ ແລ້ວກະບ່ອນນີ້ ຊຶບ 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 ໂອເຄ ບ່ອນນີ້ ຊຶບ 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 ແລ້ວກະເສັດ. ໂອເຄ ກໍເບິດແລ້ວເນາະ. ສຳລັບໃຜທີ່ມັກຄລິບນີ້ກໍຢ່າລືມທີ່ຈະກົດໄລ ກົດແຊ ກົດຊັບສະໄຄຣບເນາະ. ຄລິບນີ້ກໍບໍ່ມີຫຍັງລະ ໄວ້ເຈີກັນໃໝ່ຄລິບໜ້າເນາະ. ໂອເຄ ບາຍບາຍ.